ເພື່ອເປັນການຊຸກຍູ້ໃຫ້ກຳລັງໃຈອ້າຍນ້ອງພະນັກງານນັກຮົບທີ່ປະຕິບັດໜ້າທີ່ຢູ່ພາກສະໜາມ ເຮັດສຳເລັດໜ້າທີ່ການເມືອງຂອງຕົນທີ່ໄດ້ຮັບການມອບໝາຍຈາກການຈັດຕັ້ງຂັ້ນເທິງ. ດັ່ງນັ້ນ, ໃນວັນທີ 9 ມິຖຸນາ ປີ 2025 ອົງການຈັດຕັ້ງຊາວໜຸ່ມສະຫະພັນແມ່ຍິງກອງພັນໃຫຍ່ 502 ກອງພົນທີ 5 ໄດ້ມອບເຄື່ອງອຸປະໂພກບໍລິໂພກໃຫ້ພະນັກງານນັກຮົບສາມກອງພັນນ້ອຍທີ່ປະຕິບັດໜ້າທີ່ຢູ່ພາກສະໜາມ, ເຊິ່ງນຳໂດຍສະຫາຍພັນໂທ ອິນປົນ ເພັດນາວາ ຫົວໜ້າພະແນກການເມືອງກອງພັນໃຫຍ່ 502, ມີຂະແໜງຊາວໜຸ່ມ, ສະຫະພັນແມ່ຍິງ ພ້ອມດ້ວຍສະມາຊິກຊາວໜຸ່ມ, ແມ່ຍິງພະແນກການ, ກົມກອງ ເຂົ້າຮ່ວມ. ໂດຍໃຫ້ການຕ້ອນຮັບຈາກຄະນະພັກຄະນະບັນຊາແຕ່ລະກົມກອງ. ໂອກາດດັ່ງກ່າວ, ສະຫາຍພັນໂທ ອິນປົນ ເພັດນາວາ ກໍໄດ້ກ່າວມອບເຄື່ອງອຸປະໂພກບໍລິໂພກໃຫ້ຄະນະພັກຄະນະບັນຊາແຕ່ລະກົມກອງ, ພ້ອມທັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມເປັນຫ່ວງເປັນໃຍ ແລະ ຄວາມສາມັກຄີຮັກແພງອັນອົບອຸ່ນ, ພ້ອມທັງອວຍພອນໄຊອັນປະເສີດມາຍັງຄະນະພັກຄະນະບັນຊາ ພ້ອມດ້ວຍພະນັກງານນັກຮົບທີ່ປະຕິບັດໜ້າທີ່ຢູ່ພາກສະໜາມ, ຈົ່ງພ້ອມກັນເຮັດສຳເລັດໜ້າທີ່ອັນມີກຽດທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ເຄື່ອງທີ່ນຳໄປມອບໃນຄັ້ງນີ້ປະກອບມີ ເຄື່ອງອຸປະໂພກບໍລິໂພກ ມູນຄ່າທັງໝົດ 4 ລ້ານກວ່າກີບ. ໂອກາດນີ້, ສະຫາຍພັນໂທ ສົມບູນ ຂັນທະຈັກ ຫົວໜ້າພະແນກເສນາທິການກອງພັນໃຫຍ່ 502 ກໍໄດ້ຕາງໜ້າໃຫ້ຄະນະພັກຄະນະບັນຊາແຕ່ລະກົມກອງ, ພະນັກງານນັກຮົບ ສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຢ່າງລົ້ນເຫຼືອ ຕໍ່ອົງການຈັດຕັ້ງມະຫາຊົນຊາວໜຸ່ມແມ່ຍິງ ທີ່ລົງມາພົບປະຢ້ຽມຢາມອ້າຍນ້ອງພະນັກງານນັກຮົບ ແລະ ນຳເອົາວັດຖຸປັດໄຈມາມອບໃຫ້ກົມກອງໃນຄັ້ງນີ້, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາເຄື່ອງດັ່ງກ່າວໄປແຈກຢາຍໃຫ້ອ້າຍນ້ອງຢ່າງທົ່ວເຖິງ.